ຕາຕີໂຍນເປ້ງ ຕາຕີໂຍນເປ້ງ. ສຳລັບໃຜທີ່ສົນໃຈໃນສິລະປະ ແລະ ວັນນະຄະດີກ່ຽວກັບຫຼວງພະບາງ ເມືອງມໍລະດົກໂລກເນາະ, ຕຽມຕົວໄວ້ເລີຍ ເພາະຊ່ວງໄຮຊີຊັນນີ້ ຫຼວງພະບາງເຮົາມີງານວາງສະແດງຮູບແຕ້ມຕາຕີໂຍນເປ້ງ ທີ່ຈັດໂດຍ Culture and Climate Collaboration ຮ່ວມກັບ The Temper Coffee Studio. ງານນີ້ລວມຫົກສິລະປິນຈາກທົ່ວປະເທດລາວ ມາຖ່າຍທອດຄວາມງົດງາມຜ່ານທັງ Visual Art ແລະ Digital Art. ບອກເລີຍວ່າບໍ່ໄດ້ເປັນແຄ່ງານສິລະປະ ແຕ່ເປັນປະສົບການທີ່ເຫັນດ້ວຍຕາ ເຮັດດ້ວຍສະຕິ ແລະ ຖ່າຍທອດຈາກລຸ້ນສູ່ລຸ້ນ ລົງໄປໃນພາບດ້ວຍວັດທະນະທຳ ແລະ ສິ່ງແວດລ້ອມເຂົ້າດ້ວຍກັນ ດັ່ງຄຳທີ່ວ່າ ຕາຕີໂຍນເປ້ງ. ພາຍໃນງານຍັງມີກາເຟຫອມໆ ທີ່ທາງ The Temper Coffee ທີ່ພ້ອມເສີບ. ຈິບກາເຟໄປນຳ ແລ້ວເບິ່ງງານສິລະປະງາມໆໄປນຳ ບອກໄດ້ເລີຍວ່າຟິນສຸດໆ. ນອກຈາກນີ້ຍັງມີສະຕິກເກີນ້ອງມ້ອມໜ້າຮັກໆ ແລະ ສະຕິກເກີປີ້ຕາຕີໂຍນເປ້ງ ທີ່ບໍ່ມີຈຳໜ່າຍຢູ່ໃສ ແລະ ເສື້ອງາມໆທີ່ທີມງານໃສ່ນີ້ກໍຄືກັນເດີ. ໃຜທີ່ເຫັນຄລິບນີ້ແລ້ວ ແທັກໝູ່ພາກັນມາເດີ. ງານເລີ່ມຕັ້ງແຕ່ 10 ຕຸລາ 2025 ເຖິງ 31 ມັງກອນ 2026 ທີ່ຖະໜົນພະຍາເມືອງຈັນ ບ້ານໂພນເຮືອງ ຫຼວງພະບາງ. ປັກໝຸດໄວ້ແລ້ວ ມາພົບກັນເດີ. ສ່ວນປິງປອງຂໍຕົວໄປກິນຂະໜົມກ່ອນ. ຢ່າລືມມາເຈີກັນເດີ. ບາຍບາຍ.